ສະບາຍດີໝູ່ເພື່ອນ. ການເຮັດວຽກເມື່ອຍກະ ການກິນຂອງແຊບກະເປັນສິ່ງສຳຄັນເດ້ ເພິ່ນວ່າ. ເຮົາຕ້ອງເຮັດຄຸ້ມກັບບ່ອນເຮົາເຮັດວຽກຫັ້ນ. ບໍ່ແມ່ນໄດ້ວ່າຊິເຮັດສ່ຳໃດກິນສ່ຳນັ້ນ ກະມີການແບ່ງໃຊ້ແບ່ງຈ່າຍເນາະ ພໍ່ເຖົ້າ. ແມ່ນຄວາມມັນເຮົາເວົ້າຢູ່ລະ ຫຼືວ່າໄດ້ 500,000 ກິນລ້ານໜຶ່ງບໍ່? ເອົາ ກິນໜ້ອຍ ບາຍບາຍເດີ. ເອົາ ພີ່ນ້ອງເນາະ ບໍ່ມີຫຍັງຫຼາຍເນາະນີ້ເນາະ ກິນເພື່ອສຸຂະພາບ ຫຼືວ່າກິນເພື່ອອັນນັ້ນ ກິນເພື່ອຢູ່ ກິນເພື່ອຢູ່. ເອົາໄວ້ ເອົາອີກແລ້ວ ກິນເພື່ອຢູ່. ເຂົາຈະວ່າ ເອົາ ມຶງເຮັດຫຍັງຢູ່ຄູ່ມື້ນີ້ ເຂົາຊິຖາມເດີ. ຂໍໂທດຂໍອະໄພເດີ ເອົາ ຍຸບເລີຍເນາະ ຂອງຕົວເອງບໍ່ເປັນຫຍັງເນາະ. ໂທດອະໄພນຳຄົນບໍ່ກິນດິບເດີພີ່ນ້ອງ. ກິນດິບ ເຂົາວ່າລູກຜູ້ຊາຍຕົວຈິງ. ໂດຍ ໂດຍ ໄປເຖາະ ຄົນບໍ່ກິນດິບມັນກໍປອມນະ. ເຖິງໃຈຂະໜາດເລີຍ ແບບຂົມໂອເຄເລີຍນະ. ໃຫຍ່ເຜັດ ພໍ່ວ່າເຜັດບໍ່? ເຜັດບໍ່? ເຜັດຄັບບໍ່ເນາະ? ເອີ ເອົາພິກປາກາມ ເອົາ ຈັກບາດຈັກໃດເດ້. ມັນໄດ້ເລື່ອງຢູ່ໄດ໋ ບັກຂີ້ໜ້ອຍ. ເອີ ກິນເສີຍ. ເວາະ ມັນຊິຫຍາມເນາະ. ອຸດໜູນເພິ່ນໄດ້ເດີ ຮ້ານຢູ່ຕະຫຼາດໂລກເນາະພີ່ນ້ອງ. ມາຍາມໃດເພິ່ນວ່າ ໂອ້ຍ ຮ້ານຢູ່ໃສ? ຮ້ານຢູ່ຕະຫຼາດ ຕະຫຼາດໂລກ ບ້ານເຮົາຮ້ອງເນາະ ຕະຫຼາດເມືອງໃໝ່ໄຊບູລີ. ອຸດໜູນເພິ່ນໄດ້ເນາະ. ຂ້ອຍເປັນລູກຄ້າ VIP ນະ ເວົ້າງ່າຍໆ ລູກຄ້າປະຈຳເນາະ. ຄືຄັນພໍ່ເຖົ້າເຮົາໄດ້ເຫັນແລ້ວນີ້ ປະໂທ້ ແມ່ນຖ້ວຍກໍບໍ່ໃຫ້ເຫຼືອໄດ້ນະ ຄັບເຂົ້າໄປຕຸ້ຍເອົາ. ບໍ່ແມ່ນຍ້ອງເດ້ ເວົ້າດີ ເຮັດແຊບດີເດ້ເນາະ. ຂີ້ນ້ອຍ ເຮັດຫຍັງນີ້ ກິນຫຍັງ? ອຸດໜູນເພິ່ນໄດ້ ມັນມີເນາະ ມັນມີຫຼາຍຢ່າງເນາະ. ປານິນກໍມີ ປານິນເນາະ. ໂອ້ ຫຼາຍໆໆ ປານິນນີ້ເນາະ ປາດຸກ. ໂອ້ ເອີ ແຈະ ໂຕລະໂລ 2 ໂລ. ມາຢ້ຽມຢາມເພິ່ນ ຖ່າຍຄລິບໂປຣໂມດຮ້ານເພິ່ນຕະຫຼອດເນາະ. ອັນຄົນຖາມຫຼາຍຄົນວ່າໄດ້ຫຍັງນຳລາວຢູ່ບໍ່? ບໍ່ໄດ້ໄດ້ຫຍັງເນາະ ໄດ້ຄວາມມ່ວນຄວາມຊື່ນ. ມາອຸດໜູນເພິ່ນກໍດີໃຈແລ້ວ ຄົນບ້ານເຮົາ. ວ່າຄືໄດ້ເພິ່ນເວົ້າກໍວ່າ ຄົນເຮົາກໍມີບວກມີລົບ ເຮັດຄລິບອັນນີ້ ບາງຄົນກໍບໍ່ໄດ້ມັກເດ້ ກໍຢ່າເຂົາ. ໂອເຄ ຊື້ເອົາຫຍັງລູກ ໄປ. ຂໍຈົບຄລິບພຽງເທົ່ານີ້ເດີພີ່ນ້ອງເດີ. ມາຖ່າຍພໍໄດ້ຈັກບາດ? ກໍຈາກກັນ ມື້ນີ້ສະຫຼຸບງານໄດ້ແລ້ວ ຂາຍມາຕັ້ງແຕ່ເດືອນ 12 ແຕ່ວ່າເກືອບເດືອນ 6 ເດືອນ 7 ຈັກເດືອນໄປໃດເບິດ ບໍ່ໄດ້ກິນເພື່ອນັ້ນເດີພີ່ນ້ອງເອີຍ ບໍ່ໄດ້ກິນເພື່ອຢູ່ ຢູ່ໄປຢູ່ເພື່ອກິນ ກິນຕາມກຳລັງເຮົາມີເນາະ. ໂອເຄ ບາຍບາຍ ພໍຄິດວ່າ.